ເນື້ອຕະໜ່າຂຽວ ໂຕນີ້ກໍແຂງກວ່າໂຕນີ້ອີກເນາະ. ໂຕນີ້ຈະເປັນອ່ອນໆເນາະ ຈະເປັນອ່ອນໆ ຍະງ່າຍ ແຕ່ໂຕນີ້ຂອງໂອ້ໂຫລາວພວກເຮົາຈະເປັນແຂງໆເນາະ ຄືວ່າເກຣດເອເລີຍ ຕະໜ່າທີ່ພວກເຮົາໃຊ້ເນາະ. ຄືວ່າເຊືອກກໍແຕກຕ່າງເນາະ ເບິ່ງ ຄືວ່າທຽບໄດ້ເລີຍເນາະ. ແລ້ວໂຕນີ້ກໍອ່ອນໆ ໂຕນີ້ກໍແຂງໆ ຄືວ່າມາດຕະຖານຂອງກະຊັງກໍແຕກຕ່າງເນາະ. ອັນນີ້ກໍຖືວ່າເປັນທີ່ເຮົາຊື້ຈາກທ້ອງຕະຫຼາດທົ່ວໄປເນາະ. ຝ່າຍແມ່ຍິງເຂົາເຈົ້າກໍແລ່ນແຕ່ຮ່ອງດຽວແບບນີ້ແຫຼະເນາະ ຂອງເຂົາເຈົ້າແລ່ນຮ່ອງດຽວ ແຕ່ຂອງພວກເຮົາແລ່ນສອງຮ່ອງແບບນີ້ເນາະ. ຂອງບ້ານໂອ້ໂຫລາວພວກເຮົາແລ່ນສອງຮ່ອງແບບນີ້ ຂອງເຂົາເຈົ້າກໍແລ່ນຮ່ອງດຽວແບບນີ້ເນາະ. ຂອງເຂົາເຈົ້າແລ່ນຮ່ອງດຽວ ຂອງເຮົາແລ່ນສອງຮ່ອງເນາະ. ອັນນີ້ເປັນກະຊັງບົກທີ່ວ່າບ້ານໂອ້ໂຫລາວໄປເບິ່ງເນາະ. ແຕ່ອີ່ຕົນນີ້ ຊື້ແລ້ວເຂົາເຈົ້າມາເຫັນຂອງເຮົາວ່າ ໂອ້ຍ ຂ້ອຍໄປຊື້ບ່ອນອື່ນຄືເປັນແນວນີ້ຊັ້ນເນາະ. ແລ້ວວັນນີ້ອັນນີ້ເປັນກະຊັງສຳລັບບ້ານໂອ້ໂຫລາວ ສອງເຕັມເນາະ. ເນື້ອຜ້າຢາງທີ່ເຂົາເຈົ້າບອກວ່າໜາ 0.30 ຕາມທ້ອງຕະຫຼາດ ອັນນີ້ເປັນຜ້າຢາງທີ່ພວກເຮົາຊື້ມາແລ້ວ ເຮົາເສຍສະຫຼະຕັດມາເບິ່ງເນາະ ຕັດມາເບິ່ງເນາະ. ເຂົາເຈົ້າບອກວ່າໜາ 0.30 ແລ້ວເປັນແນວນີ້. ອັນນີ້ຂອງບ້ານໂອ້ໂຫລາວພວກເຮົາເນາະ. ສັງເກດເບິ່ງເນື້ອຜ້າເນາະ ເນື້ອຜ້າຢາງເນາະ ເນື້ອຜ້າຢາງສີກໍຕ່າງ. ໂຕນີ້ຈະເຫຼືອມເປັນຂອງບ້ານໂອ້ໂຫລາວພວກເຮົາເນາະ. ແລ້ວໂຕນີ້ຈະເປັນສີ ອັນນີ້ເປັນຂອງເຂົາເຈົ້າທີ່ບອກວ່າໜາ 0.30 ອັນນີ້ເປັນຂອງບ້ານໂອ້ໂຫລາວທີ່ເຮົາບອກວ່າໜາ 0.25 ເນາະ. ທີນີ້ມາເບິ່ງຄວາມໜຽວ ອັນນີ້ຂອງເຂົາເຈົ້າເນາະ. ອັນນີ້ເປັນຂອງເຂົາເຈົ້າທີ່ພວກເຮົາຊື້ມາເພື່ອມາເປັນຕົວຢ່າງໃຫ້ລູກຄ້າໄດ້ເບິ່ງວ່າ ທີ່ພວກທ່ານຊື້ໄປແລ້ວ ບອກວ່າ ໂອ້ ຫຼາບແລ້ວ ບໍ່ຢາກໄດ້ແລ້ວ ບໍ່ຢາກໃຊ້ແລ້ວ ເປັນແນວໃດເນາະ. ມັນບໍ່ທົນ ມັນບໍ່ມີຄວາມໜຽວເນາະ. ອັນນີ້ຄືວ່າເປັນ ລອງດຶງເບິ່ງເນາະ ລອງດຶງ. ອັນນີ້ເປັນຜ້າຢາງຂອງເຂົາເຈົ້າເນາະ ທີ່ວ່າເຮົາຊື້ມາ ເປັນຜ້າຢາງທີ່ຂອງເຂົາເຈົ້າທີ່ເຮົາຊື້ມາ ກະຊັງບົກທີ່ເຂົາເຈົ້າຂາຍພວກເຮົາມາ ເຮົາຊື້ຕົວຢ່າງເນາະ. ສີກກໍສີກງ່າຍໆເນາະ ພີ່ນ້ອງ. ເວລາທີ່ພວກເຮົາເອົາມາລອງສີກເບິ່ງເນາະ ສີກເບິ່ງກໍສີກງ່າຍແນວນີ້ເນາະ ງ່າຍໆ. ມັນບໍ່ມີຄວາມໜຽວ ບໍ່ແປກໃຈວ່າເປັນຫຍັງຄືຂາດໄວ. ເວລາພວກທ່ານຊື້ກະຊັງທົ່ວໄປແລ້ວຂາດໄວ ມັນຈະຄືຂາດໄວແນວນີ້ ມັນບໍ່ໜຽວບໍ່ທົນເນາະ. ອັນນີ້ເປັນຂອງເຂົາເຈົ້າທີ່ພວກເຮົາຊື້ມາຈາກທ້ອງຕະຫຼາດ ເພື່ອມາເປັນຕົວຢ່າງໃຫ້ລູກຄ້າເບິ່ງວ່າຂອງເຂົາເຈົ້າຂາຍຖືກແລ້ວເປັນແນວໃດເນາະ. ແລ້ວວັນນີ້ມາເບິ່ງຂອງໂອ້ໂຫລາວພວກເຮົາເນາະ. ອັນນີ້ເປັນຜ້າຢາງເນາະ ເປັນຜ້າຢາງທີ່ວ່າເຮັດກະຊັງບົກຂອງບ້ານໂອ້ໂຫລາວພວກເຮົາ. ອັນນີ້ກໍຖືວ່າ ດຽວຂ້າພະເຈົ້າຈະຈັບໃຫ້ເບິ່ງແໜ້ນໆເນາະ ຈັບເບິ່ງແໜ້ນໆເລີຍເນາະ ສັງເກດເບິ່ງເນາະ. ອັນນີ້ເປັນກະຊັງບົກຂອງບ້ານໂອ້ໂຫລາວພວກເຮົາ. ອັນນີ້ເປັນເນື້ອຜ້າຢາງຂອງພວກເຮົາເນາະ ເປັນເນື້ອຜ້າຢາງອີ່ຫຼີເນາະ. ສັງເກດເບິ່ງຮອຍດຶງຢູ່ ເປັນຮອຍຢູ່ມືຢູ່ ເປັນມືເຂົ້າເບິ່ງເນາະ. ເວລາເຮົາດຶງນີ້ບໍ່ໄດ້ຂີ້ຕົວະເນາະ ເປັນຮອຍດຶງເນາະ ເປັນຮອຍທີ່ມືທີ່ຂ້າພະເຈົ້າຈິກເຂົ້າໄປ ຄວາມໜຽວເນາະ. ເບິ່ງຄວາມໜຽວຂອງເພິ່ນເນາະ ໜຽວແທ້ໜຽວວ່າ ເປັນກະຊັງບົກຂອງບ້ານໂອ້ໂຫລາວພວກເຮົາເນາະ. ສະນັ້ນຜູ້ໃດທີ່ຊື້ເຂົ້າໄປແລ້ວ ຢາກຮູ້ວ່າໄດ້ຂອງດີຂອງໂດນ ຕ້ອງຊື້ຈາກບ້ານໂອ້ໂຫລາວເນາະ. ເອົາດຶງບາດໜຶ່ງເນາະ ດຶງມາເບິ່ງເນາະ ອັນນີ້ຈະດຶງເບິ່ງເນາະ ດຶງແທ້ໜຶ່ງວ່າເນາະ ຄາເນາະ ເຫັນບໍ່ ເປັນຮອຍນິ້ວມືເລີຍເນາະ ເປັນຮອຍນິ້ວມືຕົວບໍ່ຂາດເນາະ ຂາດ ບໍ່ໄດ້ຂາດງ່າຍ. ສະນັ້ນບໍ່ແປກໃຈວ່າເປັນຫຍັງຊື້ຂອງເຮົາໄປແລ້ວຈຶ່ງໃຊ້ດົນທົນນານ ຄຸ້ມຄ່າກັບເງິນທີ່ທ່ານເສຍໄປເນາະ. ເນາະ ອັນນີ້ຖືວ່າຜູ້ໃດໃຊ້ໄປແລ້ວຖືວ່າຄຸ້ມຄ່າ ໃຊ້ດົນທົນນານອີ່ຫຼີເນາະ ຊຶ່ງບໍ່ຂາດງ່າຍເນາະພີ່ນ້ອງ ເປັນຮອຍນິ້ວມືເລີຍເນາະ ບໍ່ຂາດ ນີ້ບໍ່ຂາດເລີຍເນາະ. ແຕກຕ່າງກັບຂອງເຂົາເຈົ້າຫຼາຍ ຂອງເຂົາເຈົ້າບໍ່ໄດ້ກັດແຂ້ວເຂົາເນາະ ນີ້ຂອງເຂົາເຈົ້າບໍ່ໄດ້ກັດແຂ້ວເທື່ອເນາະ. ຂອງເຂົາເຈົ້າທີ່ບອກວ່າໜາ 0.30 ບໍ່ໄດ້ກັດແຂ້ວເທື່ອ ຂາດງ່າຍໆ. ອັນນີ້ເປັນກະຊັງທີ່ເຂົາເຈົ້າຂາຍຕາມທ້ອງຕະຫຼາດທົ່ວໄປເດີ.